ບກັບພວກເຮົາລາຍການທ່ອງທ່ຽວລາວ ກັບຂ້າພະເຈົ້າ ຄຳຜຸນ ຈິດຕະວົງ. ມື້ນີ້ຂ້າພະເຈົ້າຈະມາເວົ້າກ່ຽວກັບບຸນປະເພນີ ຫຼືວ່າບຸນພະເວດ. ຈະເວົ້າເຖິງສອງຢ່າງຄື ບຸນພະເວດແມ່ນຫຍັງ ແລະກະຈັດຂຶ້ນໃນລະຫວ່າງເດືອນໃດ. ບຸນພະເວດແມ່ນຮີດ 12 ຄອງ 14 ເຊິ່ງຜູ້ເຖົ້າຜູ້ແກ່ໄດ້ເຊື່ອວ່າ ຖ້າຜູ້ໃດໄດ້ຟັງທຳມະເທດສະໜາ 13 ກັນຂອງບຸນພະເວດນີ້ ຈະເປັນບຸນກຸສົນອັນໃຫຍ່ໃຫ້ແກ່ກັບຕົວເອງ ແລະ ງານບຸນພະເວດນີ້ຈະເຮັດໃຫ້ໝູ່ຄູ່ຄອບຄົວເນາະ ກັບມາບ້ານເກີດເມືອງນອນ ຫຼືວ່າກັບມາທ້ອງຖິ່ນເດີມທີ່ວ່າຕົວເອງອາໄສຢູ່ ແລ້ວກໍເຮັດໃຫ້ມີຄວາມຊຸມແຊວກັນ ມີຄວາມມ່ວນຊື່ນກັນ ແລະກະບຸນພະເວດນີ້ຈະຈັດຢູ່ໃນລະຫວ່າງເດືອນ 3 ເດືອນ 4 ໄປເຖິງເດືອນ 5 ແລະ ຕໍ່ໄປນີ້ພວກເຮົາຈະໄປຮັບຊົມຄລິບພ້ອມໆກັນເລີຍ. ແລ້ວຖ້າວ່າຮັບຊົມຄລິບຂອງເຮົາແລ້ວລະ ເພື່ອເປັນກຳລັງໃຈເນາະ ຢ່າລືມກົດ Subscribe ແລະ ກົດກະດິ່ງ ເພື່ອຈະບໍ່ພາດກັບຄລິບຕໍ່ໆໄປ. ແລ້ວຂໍຂອບໃຈ.